ເຮລໂລ ສະບາຍດີ ເຮັດນ້ຳຫວານກິນອີກແລ້ວ. ສູດນີ້ຂ້ອຍດັດແປງໜ້ອຍໜຶ່ງ ເພື່ອວ່າໃຫ້ມັນບີບງ່າຍກວ່າເກົ່າ ແຕ່ກໍຍັງໜຽວນຸ້ມຄືເກົ່າເດີ້. ມາເຮັດນຳກັນ. ເອົາໃບເຕີຍ 150 ກຣາມ ຫຼືວ່າສອງຖ້ວຍ. ຂ້ອຍຊິປົນຜັກແຄ້ວໜຶ່ງຖ້ວຍ ເພາະວ່າຂ້ອຍຢາກໄດ້ສີຂຽວ ຂ້ອຍບໍ່ຢາກໃສ່ສີປະສົມອາຫານຫັ້ນນະ. ແຕ່ຖ້າບໍ່ຢາກໃສ່ກໍບໍ່ເປັນຫຍັງເນາະ ໃສ່ສີປະສົມອາຫານກໍໄດ້. ໃສ່ນ້ຳປຸນໃສ 500 ມິລລິລິດ ສຳລັບບົດຊື່ໆ ແຕ່ວ່າຖ້າໃຜມີອັນບົດໂຕໃຫຍ່ຫັ້ນນະ ກໍໃສ່ໂຕດຽວເດີ ໃສ່ 1300 ມິລລິລິດ. ແລ້ວກໍເອົາໄປຕອງ ຕອງແລ້ວບີບຄັ້ນເອົານ້ຳມັນອອກຈັກໜ່ອຍເດີ້ ເອົານ້ຳຫອມໃບເຕີຍອອກ. ແລ້ວກໍໃສ່ນ້ຳປຸນໃສໄປອີກ 800 ມິລລິລິດ. ແລ້ວກໍໃຊ້ກະຕອງຖີ່ໆ ມາຕອງອີກເທື່ອໜຶ່ງ. ສ່ວນແປ້ງເຮົາກໍຊິມີແປ້ງເຂົ້າເຈົ້າ 150 ກຣາມ, ແປ້ງສິງກະໂປ 150 ກຣາມ, ແລ້ວກໍນ້ຳຕານໜຶ່ງບ່ວງຕັກກິນ. ນ້ຳຕານນີ້ໃສ່ກໍໄດ້ ບໍ່ໃສ່ກໍໄດ້ເດີ້. ແລ້ວກໍທະຍອຍເອົານ້ຳໃບເຕີຍລົງເທື່ອລະໜ້ອຍ, ຄົນໃຫ້ແປ້ງມັນລະລາຍຈົນເບິດ. ບັດເວລາເຮົາໄປຂ້ຽວ ມັນຈັ່ງບໍ່ເປັນກ້ອນຕິດກັນ. ພໍແປ້ງກັບນ້ຳໃບເຕີຍເຂົ້າກັນດີແລ້ວ ເຮົາກໍເອົາໄປຂ້ຽວປະມານ 45 ນາທີເດີ້. ເວລາເຮົາຂ້ຽວໄປຈັກໜ່ອຍ ມັນຊິມີແປ້ງເປັນກ້ອນໆຂຶ້ນມາແບບນີ້ ແຕ່ກໍບໍ່ເປັນຫຍັງເນາະ ຄົນໆໄປເລື້ອຍໆໂລດ. ຄົນໄປມັນຫາກເຂົ້າກັນເອງ. ແປ້ງເລີ່ມປ່ຽນສີແລ້ວບາດນີ້ ກໍຄົນຈົນວ່າໃຫ້ມັນສຸກທົ່ວຄືກັນເບິດ. ຖ້າມັນສຸກແລ້ວກໍຊິເປັນໃສໆແບບນີ້ເນາະ ອັນນີ້. ແລ້ວກໍຕັກໃສ່ພິມເຮົາເລີຍ. ສູດນີ້ບີບງ່າຍເດີ້ ບໍ່ທັນໄດ້ບີບກໍອອກແຫຼະ ຫັ້ນເດ ຍ້ອຍລົງເລີຍ. ສູດນີ້ໜຽວນຸ້ມດີ ລອງໄປເຮັດເບິ່ງເດີ້ທຸກຄົນ. ໂອເຄ ບາຍບາຍ.